ມີຄວາມຈິງຢູ່ຢ່າງໜຶ່ງຂອງມະນຸດເນາະ, ບໍ່ວ່າຈະເປັນຍິງຫຼືຊາຍ, ຄືເຮົາທຸກຄົນພ້ອມປ່ຽນ, ພ້ອມຍ່າງອອກມາ ແລະ ກໍພ້ອມຕັດບາງຢ່າງຖິ້ມ ເມື່ອເຮົາໄດ້ເຈີຄົນ ຫຼືວ່າສິ່ງທີ່ເຮົາຮູ້ສຶກວ່າດີກວ່າ. ແລະ ຫຼາຍໆຄັ້ງມັນບໍ່ໄດ້ເກີດຈາກຄວາມໃຈດຳ, ແຕ່ມັນເກີດຈາກຄວາມຫວັງ, ຄວາມຫວັງວ່າເຮົາຈະມີຊີວິດທີ່ດີຂຶ້ນ, ຄວາມຫວັງວ່າເຮົາຈະມີຄວາມສຸກຫຼາຍກວ່າເກົ່າ. ເພາະວ່າໃຈ ແລະ ຄວາມຮູ້ສຶກຄົນມັນບໍ່ແມ່ນຫີນ. ເຮົາບໍ່ໄດ້ຖືກສ້າງຂຶ້ນມາເພື່ອທົນຢູ່ກັບສິ່ງທີ່ບໍ່ແມ່ນໄປຕະຫຼອດຊີວິດ. ແຕ່ໃນຂະນະດຽວກັນ, ຄຳວ່າດີກວ່າ ມັນກໍເປັນກັບດັກທີ່ອັນຕະລາຍຢູ່ຄືກັນ. ເພາະບາງຄັ້ງສິ່ງທີ່ເຮົາຄິດວ່າມັນດີກວ່າຫັ້ນນະ ອາດຈະເປັນພຽງແຕ່ສິ່ງໃໝ່, ພຽງຄວາມຕື່ນເຕັ້ນ ແລະ ກໍເປັນພຽງພາບຝັນທີ່ຍັງບໍ່ເຄີຍເຈີຄວາມຈິງຊື່ໆ. ແລະ ບາງຄັ້ງການທີ່ເຮົາຍ່າງອອກມາຈາກໃຜຈັກຄົນໜຶ່ງ ມັນບໍ່ໄດ້ທຳລາຍພຽງແຕ່ຄວາມສຳພັນໃດ, ແຕ່ມັນໄດ້ທຳລາຍຄົນຄົນໜຶ່ງທີ່ເຂົາຍັງຮັກ, ຍັງຄາດຫວັງໃນຄວາມສຳພັນ, ຍັງຢາກຢູ່ບ່ອນນັ້ນ, ເຊິ່ງເຂົາເອງກໍອາດຈະບໍ່ໄດ້ຕັ້ງໂຕເລີຍກໍໄດ້. ໃນຄວາມສຸກຂອງເຮົານີ້ມັນສຳຄັນແຫຼະ, ແມ່ນ. ແຕ່ວ່າຄວາມຮັບຜິດຊອບຕໍ່ຫົວໃຈຂອງຄົນອື່ນກໍສຳຄັນຢູ່ຄືກັນ. ການເລືອກສິ່ງທີ່ດີກວ່າກໍບໍ່ແມ່ນເລື່ອງທີ່ຜິດ, ແຕ່ການເລືອກແບບທີ່ເຮົາບໍ່ເຄົາລົບ, ບໍ່ເຫຼືອຄວາມຊື່ສັດ, ບໍ່ເຫຼືອຄຳອະທິບາຍຕ່າງຫາກທີ່ມັນເຮັດໃຫ້ກາຍເປັນບາດແຜຕໍ່ກັນ. ຖ້າຫາກເຮົາເຕີບໂຕ ແລະ ໃຫຍ່ຂຶ້ນຢ່າງມີວຸດທິພາວະຫັ້ນນະ, ການທີ່ເຮົາຈະຈາກລາຈາກໃຜຈັກຄົນໜຶ່ງຫັ້ນນະ, ມັນຕ້ອງບໍ່ແມ່ນການທີ່ເຮົາເຮັດໃຫ້ເຂົາຮູ້ສຶກວ່າຄົນຄົນນັ້ນເຂົາບໍ່ດີພໍ. ເພາະວ່າບາງຄັ້ງມັນກໍບໍ່ໄດ້ກ່ຽວກັບວ່າເຂົາດີພໍ ຫຼື ບໍ່ດີເລີຍ. ມັນເປັນພຽງແຕ່ວ່າເຮົາເອງຕ່າງຫາກທີ່ປ່ຽນໄປ, ໃຈເຮົາຕ່າງຫາກທີ່ຢາກໄປອີກທາງໜຶ່ງ. ເຊິ່ງສຸດທ້າຍເນາະ, ມະນຸດທຸກຄົນກໍມີສິດທີ່ຈະເລືອກຄວາມສຸກຂອງຕົວເອງຫັ້ນແຫຼະ. ແຕ່ວ່າຄວາມສຸກທີ່ແທ້ຈິງກໍບໍ່ໄດ້ແມ່ນຄວາມສຸກທີ່ໄດ້ມາຈາກການທຳລາຍຄວາມຮູ້ສຶກໃຜຈັກຄົນໜຶ່ງ, ແຕ່ມັນຄືຄວາມສຸກທີ່ເຮົາສາມາດແຍງແວ່ນເບິ່ງ ແລະ ກໍຮູ້ສຶກໄດ້ວ່າເຮົາເລືອກແລ້ວ, ແຕ່ເຮົາກໍຍັງເປັນຄົນທີ່ມີຫົວໃຈຢູ່. ເຮົາບໍ່ໄດ້ໃຈຈືດໃຈດຳທີ່ຈະທຳລາຍຄວາມສຸກຂອງອີກຄົນໜຶ່ງ ເພື່ອຈະມາມີຄວາມສຸກສະເພາະຕົວເອງເທົ່ານັ້ນ.